ມາ ສະບາຍດີເນາະ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ ສະບາຍດີອ້າຍນ້ອງຜູ້ທີ່ຕິດຕາມທາງຊ່ອງຢູທູບຂອງເຮົາເບິດທຸກຄົນເດີ. ໂອ້ ຫ່າງຫາຍ ບໍ່ໄດ້ໂພສລົງໃນຊ່ອງນີ້ປະມານ 2-3 ເດືອນນີ້ແຫຼະເນາະ. ມື້ນີ້ຊິມາເຮັດຄລິບເພື່ອແຈ້ງເຕືອນໃຫ້ອ້າຍນ້ອງເນາະ ເພາະວ່າອ້າຍນ້ອງແຊັດຖາມມາຫຼາຍ ຊາວຂາຍເຄື່ອງ ລາວວ່າຄືບໍ່ເຫັນຣີວິວເຄື່ອງລົງເນາະ. ເຮົາຍັງຂາຍປົກກະຕິເດີອ້າຍນ້ອງເດີ ຍັງຂາຍປົກກະຕິເນາະ ເຄື່ອງມີຢູ່ຮ້ານ ມີຄົບເບິດທຸກລຸ້ນເນາະ. ໂຕນີ້ ອັນນີ້ເປັນຂອງພໍ່ຄ້າເອງເນາະ ເປັນຂອງຂ້ອຍເອງ ໄວ້ໃຊ້ເອງ ປະກອບເບີໜຶ່ງເນາະ ວ່າຊິມາຍິງຣີວິວນົກກິນໝາກໄຮໃຫ້ອ້າຍນ້ອງເບິ່ງເນາະ ແຕ່ວ່າມັນມີແຕ່ນົກນ້ອຍເນາະ. ນີ້ຍິງກະຈັກໝຸ່ນເນາະ ເບີໜຶ່ງ ຂະໜາດເບີໜຶ່ງເດ້ເນາະ. ຊິມາແຈ້ງອ້າຍນ້ອງເບິດທຸກຄົນເນາະ ເຮົາຍັງເຄື່ອນໄຫວປົກກະຕິເນາະ ອ້າຍນ້ອງຄົນໃດສັ່ງເຄື່ອງເນາະ ເຮົາກໍຍັງຝາກໃຫ້ປົກກະຕິ ແຕ່ຈະມີບາງເຄສບາງກໍລະນີເນາະ ທີ່ຍັງຢາກລ່າຊ້າຢູ່ ເຮົາກໍຂໍໂທດຂໍອະໄພອ້າຍນ້ອງຫຼາຍໆເນາະ. ໂຕນີ້ເປັນງານປະກອບເດີ ຫາກໍປະກອບແລ້ວເນາະ ອ້າຍນ້ອງຄົນໃດສົນໃຈຢາກຮັບປະກອບແບບໃດ ກໍທັກມາຕາມເຄີຍເນາະ. ດັ່ງທີ່ອ້າຍນ້ອງທຸກຄົນຮູ້ຫັ້ນແຫຼະເນາະ ວ່າຮ້ານເຮົາປະກອບຕາມລູກຄ້າສັ່ງ ມັກແບບໃດ ສົນໃຈແບບໃດ ສາມາດຕິດຕໍ່ມາໄດ້ເນາະ. ໂຕນີ້ເປັນລຳເບີໜຶ່ງເດີອ້າຍນ້ອງເດີ. ໂຕນີ້ເປັນຟັກເຕີ ລຳຍາວ ແລະແມ່ນຍາວ 35 ເຊັນເນາະ ຖັງຄາບອນ. ໂຕນີ້ເປັນກ້ອງຂອງເຮົາເອງເນາະ ເປັນກ້ອງຂອງເຮົາເອງເນາະ. ອ້າຍນ້ອງມັກກ້ອງແບບໃດກໍສາມາດທັກມາໄດ້ເນາະ ແມ່ນຕາມນີ້ເລີຍເນາະ ເຮົາຣີວິວເນາະ ແມ່ນຈະປະມານນີ້ເລີຍເນາະ. ເມື່ອກີ້ມີຄົນກາຍມາ ໄດ້ຢຸດວິດີໂອໜ້ອຍໜຶ່ງ ຕາມນີ້ເລີຍເນາະ. ໂຕນີ້ເປັນກ້ອງແນ່ເນາະ ສາເຫດທີ່ບໍ່ໄດ້ມາຣີວິວເຄື່ອງໃຫ້ອ້າຍນ້ອງເນາະ ເຫັນວ່າກ້ອງນີ້ເນາະ ເບີກມາໃໝ່ໆໄດ້ເນາະ. ກ້ອງໂຕນີ້ບລັອກແຄດກິງ ລາຄາ 5 ລ້ານປາຍພຸ້ນເດ້ເນາະ. ໄປຫຼິ້ນປ່າເນາະ ພາລົດລົ້ມ ນອນບາດເຈັບ 2 ເດືອນເນາະ. ອ້າຍນ້ອງຂອງເຮົາກໍໄປລ່າໄປຫຍັງກໍໃຫ້ລະມັດລະວັງເນາະ ບໍ່ວ່າຊິເປັນການເດີນທາງ ມີສະຕິລະວັງໂຕຕະຫຼອດເນາະ. ນີ້ຄືພໍ່ຄ້ານີ້ ນອນ 2 ເດືອນ 3 ເດືອນ ຈັ່ງຄ່ອຍລຸກຂຶ້ນມາໄດ້ເນາະ. ປານນັ້ນຍັງບໍ່ຫາຍດີຄັກເລີຍເນາະ. ມີແຕ່ແຈ້ງອ້າຍນ້ອງໃຫ້ແຕ່ເທົ່ານັ້ນແຫຼະເດີ ວ່າຍັງຂາຍເຄື່ອງປົກກະຕິເນາະ ເຄື່ອນໄຫວປົກກະຕິເດີອ້າຍນ້ອງເດີ ຄືເກົ່າຮ້ານເຮົາເນາະ. ທຸກຄລິບເນາະ ຂ້ອຍຈະແຈ້ງຕະຫຼອດວ່າແມ່ນບໍ່ມີບໍລິການເກັບປາຍທາງເດີອ້າຍນ້ອງເດີ. ສ່ວນລູກຄ້າທ່ານໃດເນາະ ບໍ່ວ່າຊິເປັນລູກຄ້າທີ່ຊື້ເຄື່ອງຢູ່ຮ້ານເຮົາ ຫຼືວ່າຊື້ເຄື່ອງຮ້ານອື່ນເນາະ ຮ້ານເຮົາເນາະ ມີລູກເນາະ ມີຫົວອາຫານນົກເນາະ ມີລູກເນາະ ເບີສອງ ເບີໜຶ່ງເນາະ ມາບໍລິການໃຫ້ອ້າຍນ້ອງໃນລາຄາທີ່ຖືກເນາະ ລາຄາທີ່ຖືກ ກັບໜຶ່ງມີແຕ່ 110,000 ອ້າຍນ້ອງເດີ 110,000 ເນາະ. ແມ່ພິມໄຕ້ຫວັນ ແມ່ພິມຄຸນນະພາບເດີເນາະ ລາຄາແມ່ພິມທີ່ເຮົານຳເຂົ້າກໍຄ່ອນຂ້າງສູງເນາະ ຕົກເປັນເງິນລາວກໍ 40 ປາຍລ້ານພຸ້ນເດ້ເນາະ. ແມ່ພິມຄຸນນະພາບເນາະ ຮັບປະກັນໃຫ້ເລີຍເລື່ອງກຸ່ມເນາະ ສຳລັບລູກຂອງເຮົາເນາະ. ສ່ວນອ້າຍນ້ອງຄົນໃດສົນໃຈເນາະ ລຸ້ນໃດເນາະ ນອກຈາກຟັກເຕີ ແລ້ວກໍມີທັອບ A MC K2 Tactical ເນາະ ແລ້ວກໍມີຫຼາຍໆລຸ້ນເນາະ MC ສະວີເດັນກໍມີເນາະ. ສົນໃຈລຸ້ນໃດກໍທັກມາເດີອ້າຍນ້ອງເດີ. ຂໍຂອບໃຈເນາະ ອ້າຍນ້ອງຄົນໃດສົນໃຈຕິດຕໍ່ຜ່ານທາງເບີໂທ ວັອດແອັບເດີ 95611869 ເດີອ້າຍນ້ອງເດີເນາະ. ວ່າຊິມາຍິງນົກໃຫ້ອ້າຍນ້ອງເບິ່ງ ກໍມີແຕ່ນົກນ້ອຍ ນົກຕາໃສເນາະ ນົກຕາໃສ ນົກແວ່ນນີ້ ຍິງສອງສາມບາດຫຼາຍໆເນາະ ຫຼາຍແລ້ວຍິງແລ້ວຊອກບໍ່ເຫັນ ໂຕໃຫຍ່ໂພດເນາະ. ຂອບໃຈອ້າຍນ້ອງເບິດທຸກຄົນເດີ ທີ່ຄອຍຊັບພອດມາຕະຫຼອດເວລາເນາະ ຕະຫຼອດໄລຍະເວລາທີ່ຂາຍເຄື່ອງມາເນາະ. ອ້າຍນ້ອງຄົນໃດສົນໃຈກໍທັກມາ.